ເຈົ້າ ສະບາຍດີເນາະ, ຢູ່ໃນວິດີໂອນີ້ເນາະ ອາຈານຈະມາແກ້ຢູ່ໃນຂໍ້ທີ 5 ຕໍ່. ຂໍ້ທີ 5 ເປັນການຄິດໄລ່ສາມຄະນິດຂອງ ຈະມີເລກຮາດຢູ່ນຳເນາະ, ຄືຕຳລາທີ່ມີເລກຮາດຢູ່ນຳ. ເຮົາສັງເກດອາດຈະກາຍເປັນ 9 ທີ່ກຳລັງ 2 ລົບໃສ່ 10 ຮາກຂັ້ນ 4 ຂອງທີ່ບວກໃສ່ 3 ຮາກຂັ້ນ 2 ຂອງທີ່ນະ, ຢູ່ໃນຈຳນວນນີ້. ເຮົາຕ້ອງຜັນປ່ຽນບ່ອນທີ່ມີເລກຮາດກາຍເປັນເລກກຳລັງ ແລ້ວຈຶ່ງເອົາສູດບັງເຂົ້າ ແລ້ວຈຶ່ງໄລ່ຕໍ່ໄປນະ. ກະຊັ້ນ ຈາກສາມຄະນິດຂອງ 9 ທີ່ກຳລັງ 2 ລົບ 10 ຮາກຂັ້ນ 4 ຂອງທີ່ນະ ບວກ 3 ຮາກຂັ້ນ 2 ຂອງທີ່ ແບບນີ້ນະ. ເຮົາຕ້ອງຜັນປ່ຽນ 9 ທີ່ກຳລັງ 2 ໃສ່ຄືເກົ່າ. ຈາກນີ້ 10 ໃສ່ຄືເກົ່າເນາະ, ຮາກຂັ້ນ 4 ຂອງທີ່ເຮົາຕ້ອງປ່ຽນເປັນເລກກຳລັງຕາມຄຸນລັກສະນະຂອງຮາກຂັ້ນ n ເນາະ, ກໍຈະກາຍເປັນທີ່ກຳລັງ 1 ສ່ວນ 4 ບວກ 3 ທີ່ ຖ້າເປັນຮາກຂັ້ນ 2 ແບບນີ້ຈະກາຍເປັນ 1 ສ່ວນໃຫ້ 2 ນະ. ຈາກນີ້ເຮົາເຫັນວ່າ ຄືຕຳລາຂອງເຮົາມັນຈະບໍ່ມີເລກຮາດຢູ່ນຳເນາະ. ຈາກນີ້ເຮົາຈຶ່ງເອົາສາມຄະນິດເຂົ້າໄປແຕ່ລະພົດ ແລ້ວຈຶ່ງໄລ່ຕໍ່ເນາະ. ເອົາສາມຄະນິດເຂົ້າໄປພົດທີ 1 ສາມຄະນິດເຂົ້າໄປພົດທີ 2 ໃສ່ດີທີ່ໃສ່ ບວກສາມຄະນິດເຂົ້າໄປພົດທີ 3 ເມື່ອເວລາເຮົາສາມຄະນິດເຂົ້າໄປແຕ່ລະພົດນະ ແບບນີ້ ເຮົາຈຶ່ງອີງຕາມການຄິດໄລ່ສູດພື້ນຖານທີ່ເຮົາມີນະ. ຖ້າເປັນຕົວເລກກໍອອກມາເລີຍ ຈະກາຍເປັນສາມຄະນິດຂອງທີ່ກຳລັງ 2 ດີທີ່ນະ ລົບ ຖ້າເປັນຕົວເລກກໍເອົາມານອກ ຍັງເຫຼືອທີ່ກຳລັງ 1 ສ່ວນ 4 ດີທີ່ ບວກໃສ່ 3 ນະ ສາມຄະນິດຂອງທີ່ກຳລັງ 1 ສ່ວນ 2 ດີທີ່. ຈາກນີ້ຈະໄດ້ 9 ຄູນໃສ່ທີ່ກຳລັງ 2 ຕາມສູດນະ ພື້ນຖານທີ່ເຮົາໄດ້ໄລ່ຜ່ານມາ ຄືສູດທີ່ເຮົາໄດ້ໄລ່ຜ່ານມາ ຫຼື ໄດ້ຮຽນຮູ້ຜ່ານມາ ຄືສາມຄະນິດຂອງ x ກຳລັງ n ນະ ຈະເທົ່າກັບ x ກຳລັງ n ບວກ 1 ສ່ວນໃຫ້ n ບວກ 1 ບວກຕົວຄົງຄ່ານະ. ຕົວນີ້ເປັນສູດການຄິດໄລ່ນະ. ກະຊັ້ນໃນທີ່ນີ້ຂອງເຮົາກໍຄື n ຂອງເຮົາກໍຄືເລກ 2 ນະ. ຖ້າສາມຄະນິດອັນທີ 2 ກໍຄື n ຂອງເຮົາເທົ່າ 1 ສ່ວນ 4, ສາມຄະນິດພົດທີ 3 ກໍຄື n ຂອງເຮົາຄື 1 ສ່ວນ 2 ເນາະ. ຈາກນີ້ເຮົາແທນຕາມສູດຕົວນີ້ໄປເນາະ ເຮົາກໍຈະໄດ້ຄື ທີ່ກຳລັງ 2 ບວກ 1 ນະ ສ່ວນໃຫ້ 2 ບວກ 1 ລົບ 10 ຄູນໃສ່ທີ່ກຳລັງ 1 ສ່ວນ 4 ບວກ 1 1 ສ່ວນ 4 ບວກ 1 ບວກ 3 ຄູນໃສ່ທີ່ກຳລັງ 1 ສ່ວນ 2 ບວກ 1 1 ສ່ວນ 2 ບວກ 1. ຈາກນີ້ຖ້າເປັນຕົວສຸດທ້າຍ ເຮົາຈຶ່ງບວກໃສ່ຕົວຄົງຄ່າເລີຍນະ. ເວລານີ້ນະ ເຮົາຈຶ່ງຄູນຄຳນວນແບບທຳມະດານະ ເຮົາຈະໄດ້ຄື 9 ຄູນເຂົ້າໄປດ້ານເທິງນະ ກາຍເປັນ 9 ທີ 2 ບວກ 1 ກາຍເປັນ 3 ນະ ຄູນ 2 ບວກ 1 ເທົ່າກັບ 3 ແບບນີ້ ລົບ 10 ຄູນເຂົ້າໄປເທິງ ກາຍເປັນ 10 ທີ ກຳລັງເປັນ 1 ສ່ວນ 4 ບວກ 1 ເຮົາຄຳນວນຢູ່ໃນຕົວເລກກຳລັງນີ້ ກໍຈະກາຍເປັນ 5 ສ່ວນໃຫ້ 4 ນະ ຕາມເຮົາໄລ່ເລກສ່ວນຜ່ານມາ ຄືເອົາ 1 ຄູນ 4 ຫຼື ເອົາ 4 ຄູນ 1 ເອົາເປັນ 4 ແລ້ວ 4 ມາບວກ 1 ກາຍເປັນ 5 ນະ. ຜູ້ຄືກັນ ກາຍເປັນ 5 ສ່ວນ 4 ແລ້ວບວກໃສ່ຕົວສຸດທ້າຍນີ້ນະ ຕົວສຸດທ້າຍ 3 ຄູນເຂົ້າໄປເທິງ ທີ່ກຳລັງ 1 ສ່ວນ 2 ບວກ 1 ເຮົາຄຳນວນຕົວເລກກຳລັງນີ້ຈະກາຍເປັນ 3 ສ່ວນ 2 ນະ. ຜູກຄືກັນ ຈະໄດ້ເປັນສາມສ່ວນສອງ ຈາກນີ້ບວກໃສ່ຕົວຄົງຄ່າ. ຈາກນີ້ເກົ້າສ່ວນສາມນະ ຄືເກົ້າຫານສາມເທົ່າກັບສາມ ທີ່ກຳລັງສາມ ລົບ ເຮົາຄຳນວນຢູ່ໃນທີ່ນີ້ ຄຳນວນຢູ່ໃນທີ່ນີ້ນະ ຈະກາຍເປັນແປດທີ່ກຳລັງຫ້າສ່ວນສີ່ນະ. ຢູ່ໃນຈຸດນີ້ເຮົາຕ້ອງສັງເກດດີໆເນາະ ເອົາສີ່ນີ້ຄູນເຂົ້າໄປເທິງ 4 ຄູນ 10 ເປັນ 40 ແລ້ວ 40 ຫານຫ້າຄືເທົ່າແປດເນາະ. ບາດນີ້ເຮົາເບິ່ງອັນຖັດໄປເນາະ ຄືເປັນຜົນທີສາມ ໃນທີ່ນີ້ຄືກັນ ຖ້າເອົາສອງນີ້ຄູນຂຶ້ນໄປ